ກໍກາບສະບາຍດີທ່ານຜູ້ຊົມ ແລະ ທ່ານຜູ້ຟັງສູ່ຜູ້ສູ່ຄົນເນາະ. ມື້ນີ້ເຮົາກຳລັງຊິອອກເດີນທາງຄືເກົ່າເນາະ, ແຕ່ເຮົາມາດ້ວຍເຄື່ອງບິນເນາະ, ເຮົາບໍ່ໄດ້ມາດ້ວຍລົດຄູ່ໃຈຂອງເຮົາໃນເຫັນແຕ່ລະຄລິບເນາະ. ມື້ນີ້ກໍເປັນວັນເວລາຜ່ານໄປປະມານປີໜຶ່ງສອງປີແລ້ວເນາະ ທີ່ເຮົາໄດ້ຖ່າຍຄລິບນີ້ໄວ້ ທີ່ເຮົາຍັງບໍ່ທັນໄດ້ລົງນັ້ນເອງເນາະ. ມື້ນີ້ເຮົາກະໄດ້ມີໂອກາດມາໃຫ້ທຸກຄົນໄດ້ເຫັນວ່າ ການທີ່ໄປທ່ຽວ ຫຼືວ່າໄປເຮັດງານໄກໆ ມັນເປັນຈັ່ງໃດເນາະ. ມື້ນີ້ເຮົາກໍນັ່ງເຄື່ອງມາປະມານ 5-6 ຊົ່ວໂມງເນາະ. ນີ້ກໍເປັນເວລາເຊົ້າ ໃກ້ຊິເຄື່ອງຊິລົງແລ້ວເນາະ ຫຼືວ່າໃກ້ຊິຮອດສະໜາມບິນປາຍທາງ. ນີ້ກໍຮອດສະໜາມບິນປາຍທາງທີ່ເຮົາມາແລ້ວເນາະ. ຫຼັງຈາກທີ່ລົງຈາກສະໜາມບິນແລ້ວ ເຮົາກໍຂີ່ແທັກຊີນັ້ນເອງເນາະ ເພື່ອຈະໄປຫ້ອງພັກ. ນີ້ພາບບັນຍາກາດເນາະ ພີ່ນ້ອງບ້ານເຂົາເຫັນເທື່ອແລກເນາະ. ນີ້ກໍເປັນພາບບັນຍາກາດໂຮງແຮມທີ່ເຮົາພັກມື້ນີ້ເນາະ ຫຼືວ່າເຮົາມານອນເນາະ. ເຮົາຊິເດີນທາງປະມານອາທິດໜຶ່ງເນາະ ທີ່ເຮົາຊິມາເຮັດງານເຮັດວຽກຢູ່ປະເທດຈີນ ຫຼືວ່າມາທ່ຽວນຳເນາະ ຖືວ່າເປັນແບບວ່າທຳງານນຳທ່ຽວນຳເນາະ. ມື້ນີ້ເຮົາກະມີ ຕ້ອງບອກວ່າທຣິບນີ້ເປັນທຣິບທີ່ແບບວ່າຜູ້ໃຫຍ່ໃຈດີເນາະ ສຳລັບທີ່ໄດ້ພາເຮົາມາເຫັນບັນຍາກາດແບບນີ້ເນາະ ກໍຕ້ອງຂໍຂອບຄຸນເນາະ. ແຕ່ໂອກາດນີ້ກະເຮົາກໍຕ້ອງມາດູພາບບັນຍາກາດເນາະ. ເຮົາພັກຢູ່ປະມານຊັ້ນ 20 ຫຼື ຊັ້ນປະມານ 25 26 ເນາະ ເຮົາກໍຈຳບໍ່ແນ່ເນາະ ນີ້ກໍປະມານນີ້ແຫຼະເນາະ. ນີ້ເຮົາກໍມາເດີນຕະຫຼາດ ຫຼັງຈາກທີ່ພັກເຄື່ອງພັກຂອງແລ້ວ ມາຍ່າງຕະຫຼາດຊື້ກັບເຂົ້າກິນນັ້ນເອງເນາະ ມາຫາອີ່ຫຍັງກິນ ຄັນຊິເວົ້າແລ້ວເນາະ. ນີ້ກໍເປັນພາບບັນຍາກາດທີ່ແບບວ່າຕະຫຼາດກາງຄືນຂອງປະເທດຈີນເນາະ. ຕະຫຼາດທີ່ເຮົາຍ່າງ ເຮົາກະບໍ່ແນ່ໃຈວ່າເປັນຕະຫຼາດອີ່ຫຍັງເນາະ ແຕ່ວ່າເຮົາຍ່າງນີ້ກະຢູ່ແຖວໆຊານຕົງເນາະ ຖືວ່າເປັນເມືອງຊານຕົງນັ້ນເອງເນາະ ເປັນຕະຫຼາດຊານຕົງນັ້ນແຫຼະ ແຖວນັ້ນເນາະ. ເຮົາກະບໍ່ຮູ້ວ່າເປັນຕະຫຼາດຫຍັງ. ມື້ນີ້ກະໄດ້ມີໂອກາດມາຍ່າງ ຫຼັງຈາກທີ່ເກັບເຄື່ອງເກັບຂອງແລ້ວເນາະ ສຳລັບຢູ່ຫ້ອງເຮົາ. ມື້ນີ້ກະເປັນມື້ແລກ ມື້ປະເລີ່ມທີ່ເຮົາໄດ້ມາຍ່າງ ຫຼືວ່າໄດ້ມາເປີດມຸມມອງຂອງປະເທດຈີນເນາະ ຄັນຊິເວົ້າແລ້ວ ກະເປັນຄວາມຕື່ນເຕັ້ນຂອງເຮົານິດໆເນາະ ຫຼັງຈາກທີ່ເຮົາບໍ່ຄ່ອຍເວົ້າພາສາຫຍັງກະບໍ່ເປັນຫັ້ນນາ. ຕ້ອງບອກວ່າປະເທດຈີນ ຕ້ອງບອກວ່າເຂົາສ່ວນມາກຊື້ເຂົ້າຊື້ຂອງກະບໍ່ຄ່ອຍໃຊ້ເງິນສົດເນາະ ໃຊ້ແຕ່ສະແກນເອົາເນາະ. ເພາະວ່າເງິນສົດເຂົາກໍບໍ່ຄ່ອຍຢາກຮັບປານໃດ ຂ້ອຍຊື້ຂອງບາງທີເຂົາກໍບໍ່ຄ່ອຍມີເງິນທອນເນາະ. ນີ້ກໍມາກັບເຈົ້າຖິ່ນ ຫຼືວ່າຄົນທີ່ພາເຮົາຍ່າງນີ້ເນາະ ກໍຕ້ອງຂໍຂອບຄຸນເຂົາເນາະ. ເຮົາກໍຂໍວາບມາເຊົ້າຂອງວັນທີສອງທີ່ເຮົາມາຢູ່ປະເທດຈີນເນາະ. ມື້ນີ້ເຮົາກະມີໂອກາດໄດ້ມາເຊົ່າຈັກກະຍານຫຼິ້ນ ຫຼືວ່າລົດຖີບເນາະ. ເຮົາຊິມາຖີບລົດຫຼິ້ນ ຫຼືວ່າປັ່ນຈັກກະຍານຫຼິ້ນເນາະ. ມື້ນີ້ເຮົາກະຊິມາຖີບລົດເບິ່ງບັນຍາກາດຕອນເຊົ້າຂອງປະເທດຈີນເນາະ ວ່າບັນຍາກາດຊິເປັນຈັ່ງໃດເນາະ. ບັນຍາກາດກະຊິປະມານນີ້ເນາະ ສ່ຳກັບໃນກຸງເທບ ປະເທດໄທເນາະ ກະຊິມີຕຶກລາລ້ານຊ່ອງມາກມາຍເນາະ ກະຊິແຕກຕ່າງຈາກບ້ານເຮົາຈັກໜ່ອຍເນາະ. ບ້ານເຮົາກະຊິມີແຕ່ທົ່ງໄຮ່ທົ່ງນາ ເມືອງເຂົາກະຊິມີຕຶກລາອາຮາມເນາະ ອາດຊິມີຄືກັນແຫຼະເນາະ ທົ່ງໄຮ່ທົ່ງນາ ແຕ່ວ່າອັນນີ້ເຮົາກະຢູ່ຊົນຊານ ຄ່ອນຂ້າງຊິຢູ່ໃນເມືອງເນາະ ແຕ່ວ່າຢູ່ໃນບ້ານນອກກະອາດຊິມີຄືກັນແຫຼະ ເຮົາກະບໍ່ຮູ້ຄືກັນນະ. ເພາະວ່າເຮົາມາມັນກະຊິ ສ່ວນມາກກະຊິມາຢູ່ໃນເມືອງຫັ້ນນະ ບໍ່ຄ່ອຍໄດ້. ນີ້ກະຄືພາບບັນຍາກາດສຳລັບການປັ່ນລົດຖີບ ຫຼືວ່າຈັກກະຍານເນາະ ມາເຊົ່າປັ່ນ. ຖືວ່າການທີ່ເຮົາມາປັ່ນຈັກກະຍານ ຂ້ອຍກະມັກຢ່າງໜຶ່ງເນາະ ເພາະວ່າຈັກກະຍານທີ່ເຮົາປັ່ນແລ້ວ ເຮົາກະຖິ້ມໄວ້ໃສກະໄດ້ເນາະ ມີແບບວ່າຄົນອື່ນກະຊິໃຊ້ຕໍ່ເຮົາ ຫຼືວ່າເຂົາກໍຊິມາເກັບເອົາເອງເນາະ ມັນໃຊ້ລະບົບສະແກນເນາະ ກໍຄືແບບວ່າເຮົາຖິ້ມຢູ່ໃສ ຖ້າຄົນອື່ນເຂົາຊິໃຊ້ ເຂົາກໍມາສະແກນປັ່ນໄດ້ຕໍ່ເລີຍເນາະ. ຖືວ່າເປັນຄວາມທີ່ແບບວ່າສະດວກສະບາຍຢ່າງໜຶ່ງຂອງປະເທດຈີນເນາະ. ແຕ່ຈຸດທີ່ເຮົາຢູ່ກໍ ປັນຈຸດທີ່ແບບວ່າເມືອງຊານຕົງນັ້ນນະເນາະ ທີ່ເຮົາຍັງບໍ່ທັນໄດ້ໄປໃສເນາະ. ມື້ນີ້ເຮົາກະຍັງຢູ່ທີ່ເດີມທີ່ເກົ່າ ມາປັ່ນລົດຖີບຊົມວິວ ຫຼືວ່າມາຊົມເອົາບັນຍາກາດຕອນເຊົ້າ. ຊຶ່ງຂ້ອຍມາກະເປັນໜ້າ ຄັນຊິເວົ້າແລ້ວ ບ້ານເຮົາກະເປັນໜ້າຮ້ອນເນາະ, ເມືອງຈີນກະຄ່ອນຂ້າງຊິຮ້ອນຄືກັນເນາະ. ແຕ່ກະເບິ່ງແດດຕິ ວ່າຈືດໆເລີຍເນາະ, ໜ້າເຮົາຈົນຍືແລ້ວວ່າຊະ. ກໍເປັນຊ່ວງທີ່ແບບວ່າແດດຮ້ອນ ບັນຍາກາດກະ ອາກາດກະຄ່ອນຂ້າງຊິຄືກັນກັບບ້ານເມືອງໄທ ເມືອງລາວ ບ້ານເຮົາເລີຍ ຮ້ອນຂະໜາດເລີຍ ຢູ່ທີ່ 31 32 ອົງສາ ຕອນທີ່ເຮົາປັ່ນນະ ຂະໜາດຕອນເຊົ້າໆນະນີ້. ຄັນວ່າຕອນແລງ ຫຼືວ່າຕອນທ່ຽງປາຍນີ້ ຄົງຊິຂຶ້ນໄປ 35 ຫຼື 36 ອົງສາກໍໄດ້ເນາະ. ຕ້ອງບອກວ່າເປັນບັນຍາກາດທີ່ແບບວ່າ ເມືອງ ວັນເວລາທີ່ເຮົາມາ ມາບໍ່ຖືກເນາະ, ເປັນວັນທີ່ເມືອງກຳລັງຮ້ອນເນາະ. ຈະບອກວ່າປະເທດຈີນກະມີຫິມະໃນຫຼາຍຈຸດຄືກັນເນາະ, ແຕ່ວ່າເຮົາມາກະເປັນໜ້າທີ່ວ່າຮ້ອນນະທ່ານຜູ້ຊົມເນາະ. ຖືວ່າເຮົາມາບໍ່ຖືກໜ້າໜາວນັ້ນເອງເນາະ, ຖືວ່າແບບວ່າຊິວໆ ອາກາດບໍ່ຕ້ອງປ່ຽນມາກມາຍ ກໍຄືບ້ານເຮົາເລີຍເນາະ. ມັນກະບໍ່ຕ້ອງປັບໂຕປັບຫຍັງກັນປານໃດນະ, ມັນກະອາກາດຮ້ອນຢູ່ແລ້ວ ບ້ານເຮົາກໍເລີຍແບບວ່າຄຸ້ນເຄີຍອາກາດ ໂດຍປະມານກໍປະມານນີ້ເນາະ. ນີ້ ຕອນນີ້ເຮົາກຳລັງຊິອອກເດີນທາງໄປອີກຈຸດໜຶ່ງເນາະ, ຖືບອກວ່າເປັນຈຸດທ່ອງທ່ຽວທີ່ແບບວ່າຄົນຈີນເຂົ້າມາທ່ຽວ ຫຼືວ່າຊາວບ້ານເຮົາກໍສາມາດມາ ຊິປະມານວ່າແບບວ່າໄປທ່ຽວວັດທີ່ຢູ່ບົນພູເຂົາແລ້ວເນາະ. ບັນຍາກາດກໍຊິປະມານນີ້, ເຮົາກຳລັງຍ່າງເຂົ້າໄປໃນວັດເນາະ. ຫຼັງຈາກທີ່ເຮົາຍ່າງເຂົ້າມານີ້ກໍສັງເກດຕົ້ນໄມ້ເດີພີ່ນ້ອງເດີ, ຕົ້ນໄມ້ເຂົາຊິທາສີຂາວຕົງໂຄນຕົ້ນ ຫຼືວ່າຕົງບ່ອນຮາກຂຶ້ນມາເນາະ, ເຂົາຊິທາສີຂາວໄວ້. ເຮົາກໍບໍ່ຮູ້ວ່າເຫດຜົນອີ່ຫຍັງເນາະທີ່ເຂົາທາສີ, ມັນກະຢ່າງທີ່ເຮົາເຫັນນະເນາະ, ເຂົ້າມາກໍຊິເຫັນເລີຍ. ນີ້ກໍເປັນພາບບັນຍາກາດທີ່ແບບວ່າເຮົາກຳລັງຊິຍ່າງຂຶ້ນໄປ. ມື້ນີ້ເຮົາກໍຊິໄປຂຶ້ນກະເຊົ້າເນາະ, ສຳລັບນີ້ເຮົາກໍຄົງຊິບໍ່ຍ່າງຂຶ້ນໄປເນາະ, ຍ່າງຂຶ້ນໄປກໍຄົງຊິແບບວ່າແຕ່ເຊົ້າຮອດທ່ຽງເນາະ, ຄ່ອນຂ້າງຊິສູງອີ່ຫຼີແຫຼະ, ເພາະວ່າວັດແຫ່ງນີ້ເປັນວັດທີ່ແບບວ່າໂຄດສູງເລີຍເນາະ, ແນມຂຶ້ນໄປກໍສ່ຳກັບວ່າບົນພູເຂົາເລີຍເນາະ. ແຕ່ກໍມີຕົ້ນໄມ້ ມີຫຼາຍຢ່າງໃຫ້ເລືອກເນາະ, ກໍຊິຍ່າງຂຶ້ນໄປກໍໄດ້ ຫຼືວ່າເຈົ້າຊິຂີ່ກະເຊົ້າຂຶ້ນໄປຊົມວິວກໍໄດ້. ແລະນີ້ເຮົາກໍຢູ່ບົນກະເຊົ້າແລ້ວເນາະ, ທີ່ທຸກຄົນເຫັນຢູ່ຂ້າງໜ້າເຮົານີ້ແຫຼະເນາະ. ເຮົາກໍມາຂີ່ກະເຊົ້າຂຶ້ນໄປເນາະ, ກໍຊິບັນຍາກາດປະມານນີ້ ແລ້ວເຮົາກໍຊິຂີ່ຂຶ້ນໄປເທິງເນາະ. ກໍຕ້ອງບອກວ່າຖ້າໃຜຊິເຂົ້າຈີນ ຫຼືວ່າຊິມາປະເທດຈີນ ມັນກໍຕ້ອງຂໍວີຊາກ່ອນເນາະ, ຫຼືວ່າພວກພາສາບ້ານເຮົາກໍຂໍໃບອະນຸຍາດເຂົ້າປະເທດເຂົາກ່ອນເນາະ. ເຮົາກໍຕ້ອງໄປຂໍທີ່ ຕມ ຈີນນະເນາະ, ເຮັດເອກະສານ ຕມ ຈີນ, ຕມ ຈີນອະນຸມັດໃຫ້ ເຮົາກໍເຖິງຈະເຂົ້າໄດ້ເນາະ. ຖ້າ ຕມ ຈີນບໍ່ອະນຸມັດ ເຮົາກໍເຂົ້າບໍ່ໄດ້ເນາະ. ອັນນີ້ເຮົາກໍໄປຂໍມາຮຽບຮ້ອຍແລ້ວເນາະ. ສ່ວນໃຜທີ່ຢາກໄປທ່ຽວຈີນໄປຫຍັງ ວີຊາແບບບ້ານເຮົາກໍອາດຊິຂໍເຂົ້າໃນປະເທດເນາະ, ກໍຊິປະມານນັ້ນແຫຼະ. ກໍຕ້ອງໄປຂໍເໝືອນ ຕມ ເຮົານີ້ແຫຼະເນາະ. ອັນນີ້ເຮົາກໍທຳການຮຽບຮ້ອຍເນາະ, ກໍໄປ ຜູ້ໃດໄປຂໍກໍຊິໃຊ້ເວລາແລ້ວແຕ່ເນາະ, ບາງຄົນກໍ 3 ວັນ ບາງຄົນກໍ 5 ວັນ ບາງຄົນກໍ 7 ວັນເນາະ ທີ່ຂໍວີຊາທີ່ຈີນ ວີຊາເຂົາຊິອອກໃຫ້ຫັ້ນນະເນາະ, ຄັນຊິເວົ້າງ່າຍໆ ແບບພາສາບ້ານເຮົາເນາະ. ນີ້ເຮົາກໍໄປຂໍມາຮຽບຮ້ອຍ ໄດ້ຢູ່ປະມານ ມັນຊິມີຊ້ອຍໃຫ້ເລືອກເນາະ ວ່າຢູ່ເດືອນໜຶ່ງ ຫຼືວ່າ 3 ເດືອນກໍໄດ້ເນາະ, ເຮົາຂໍວີຊາໄວ້ ຫຼືວ່າ 2 ປີກໍວ່າໄປ, ກໍຕ້ອງໄປຄຸຍກັບເຂົາອີກຮອບໜຶ່ງເນາະ. ອັນນີ້ເຮົາກໍຂາລົງແລ້ວເນາະ, ເຮົາກໍຊິຂີ່ສະໄລເດີລົງເນາະ ແບບສະບາຍໆເນາະ. ມື້ນີ້ເຮົາກໍແບບວ່າ Amazing ໄປເລື້ອຍໆແຫຼະ. ບັນຍາກາດກະບໍ່ແຕກຕ່າງກັນກັບບ້ານເຮົາປານໃດດອກເນາະ, ກະຊິ ອາດຊິບາງຢ່າງອາດຊິບໍ່ຄືກັນ ບາງຢ່າງອາດຊິຄືກັນເນາະ. ດັ່ງທີ່ເຮົາໄປນະ ອັດຕາແລກປ່ຽນຂອງເງິນເນາະ ກະຊິ 1 ບາດຕໍ່ 15 ບາດໄທເນາະ, ກະຊິປະມານ ເງິນຢວນກະຊິແພງກວ່າເງິນໄທ ປະມານ 15 ບາດຕໍ່ບາດໜຶ່ງເນາະ, ບາດຢວນນະເນາະ. ກະຄືແບບວ່າ ນະຕອນທີ່ຂ້ອຍໄປເນາະ ກະຊິປະມານນັ້ນ. ຕອນທີ່ຂ້ອຍລົງຄລິບອາດຊິຜັນຜວນເນາະ, ອາດຊິຫຼາຍຫຼືໜ້ອຍກວ່າຫັ້ນກະບໍ່ຮູ້ເນາະ. ກະເປັນໄກດ໌ລາຍ ຫຼືວ່າເປັນຕົວຢ່າງໃຫ້ທຸກຄົນໄດ້ເຫັນໄດ້ເບິ່ງວ່າ ເງິນບ້ານເຂົາກັບເງິນບ້ານເຮົາມັນແຕກຕ່າງກັນປະມານໃດເນາະ. ກະຊິຢ່າງທີ່ ກໍໄດ້ເວົ້າໄປແລ້ວເນາະ. ນີ້ເຮົາກໍມາຂີ່ສະໄລເດີລົງເປັນແບບວ່າສຽວໆຈັກໜ່ອຍ. ສ່ວນໃຜທີ່ເຄີຍຂີ່ມໍໄຊຢູ່ແລ້ວກໍສະບາຍເນາະ. ໂຄ້ງກໍໃຊ້ເວລາ ໃຊ້ການອຽງຕົວເນາະ, ອຽງໂຕ ອຽງນັ້ນເອົາ ໂຄ້ງເຂົ້າໂຄ້ງແບບນີ້ເນາະ. ອຽງໂຕກໍຊິມີເບກມີຫຍັງໃຫ້ເນາະ, ຖ້າບໍ່ມີເບກກໍຕຳກັນຕາຍແລ້ວເນາະ ພີ່ນ້ອງເນາະ. ແລ້ວແຕ່ໃຜກໍຊິ ຫຼືວ່າຂີ່ກະເຊົ້າຄືເຮົາຂຶ້ນມາມື້ໜຶ່ງລົງໄປກໍໄດ້ເນາະ, ຫຼືວ່າຊິມາຂີ່ສະເກັດບອດລົງໄປກໍໄດ້ ໄດ້ເບິດ ໄດ້ທັງສອງທາງເນາະ. ແຕ່ສະເກັດບອດກໍ ຫຼືວ່າສະໄລເດີນີ້ ເຮົາກໍແບບວ່າໄດ້ສະໜຸກສະໜານເນາະ ສຽວດ້ວຍ ເວລາເຮົາຂີ່ເຮົາຫຍັງເນາະ ກໍຕ້ອງມີ ເວລາທາງໂຄ້ງມັນກໍຕ້ອງອຽງໂຕໜ້ອຍໜຶ່ງ ເໝືອນຂີ່ມໍໄຊເລີຍນະ. ຖ້າໃຜເຄີຍຂີ່ມໍໄຊຢູ່ແລ້ວ ຂີ່ລົດຈັກຢູ່ແລ້ວກໍບໍ່ຕ້ອງຫ່ວງເດ້ເນາະ ບໍ່ຍາກ. ນີ້ກໍຄືຈຸດສິ້ນສຸດ ຫຼັງຈາກນີ້ເຮົາຄົງຊິຍ່າງຕໍ່ເນາະ. ເປັນສະຖານທີ່ທີ່ແບບວ່າ ຮົ່ມລື່ນເນາະ ຢ່າງທຸກໆຄົນເຫັນນະເນາະ ຢູ່ບົນພູເຂົາ ແລ້ວກະຕົ້ນໄມ້ຄ່ອນຂ້າງຈະຫຼາຍເລີຍທີດຽວເນາະ ເພາະວ່າຕົ້ນໄມ້ກະຂຽວຂະຈີເລີຍເນາະ. ຫຼັງຈາກທີ່ວ່າຫຼຸດອອກມາຈາກໃນເມືອງໜ້ອຍໜຶ່ງເນາະ ກະຊິເຫັນຕົ້ນໄມ້ແບບວ່າຂຽວຂະຈີຊຸ່ມຊື່ນ ໃຫ້ເຮົາໄດ້ມາຍ່າງ. ເຖິງອາກາດຊິຮ້ອນປານໃດ ມັນກະໄດ້ເຫັນຕົ້ນໄມ້ຂຽວໆ ແລະ ອາກາດສົດຊື່ນ ກະດີໃຈນະ. ເປັນອາກາດທີ່ແບບວ່າບໍລິສຸດ ຫາຍາກຄືກັນເນາະ ສຳລັບຄົນຢູ່ໃນເມືອງໃນຫຍັງເນາະ ຫາອາກາດແບບວ່າບໍລິສຸດຍາກ. ນີ້ກໍເປັນແບບວ່າບ້ານເຮົາກໍເອີ້ນຫ້ອງທຳບຸນນະເນາະ ສາລາ ຫຼືວ່າມູນນິທິອີ່ຫຍັງນັ້ນແຫຼະເນາະ ມາຫາທຳບອກທຳບຸນໄດ້. ຄັນວ່າເວົ້າແບບບ້ານເຮົາເນາະ ນັກບຸງນັກບວດເຮົາກໍຊິຢູ່ນີ້ແຫຼະ. ຄຳວ່າໂດຍລວມແລ້ວກໍຊິຄືວັດບ້ານເຮົາຫັ້ນແຫຼະ ແຕ່ວ່າເຮົາກໍບໍ່ຄ່ອຍເຫັນພະເຫັນອີ່ຫຍັງຄືບ້ານເຮົາເນາະ. ນີ້ເຮົາກໍຊິອອກລົງຈາກນີ້ແລ້ວ ເພາະວ່າເຮົາກໍເດີນທາງມາຄ່ອນຂ້າງຊິຍາວນານຄືກັນເນາະ. ມື້ນີ້ເຮົາກໍເລີຍແບບວ່າຖ່າຍພາບບັນຍາກາດໃຫ້ທຸກຄົນໄດ້ເບິ່ງ ອາດຊິບໍ່ມີສາລະມາກມາຍ ກະບໍ່ເບິ່ງກະບໍ່ເປັນຫຍັງເນາະ ເຮົາກະເຕັມໃຈຖ່າຍເພື່ອລະລຶກວ່າຄັ້ງໜຶ່ງເຮົາໄດ້ມາທີ່ແຫ່ງນີ້ໄວ້ເນາະ. ໃຜບໍ່ເບິ່ງກະບໍ່ເປັນຫຍັງ ຖ້າໃຜຊອບໃຜມັກກະຢ່າລືມກົດໄລ ກົດແຊ ກົດຕິດຕາມກັນໄວ້ເນາະ ເພື່ອຈະບໍ່ພາດຄລິບໃໝ່ຂອງເຮົາ ອາດຊິເຮັດໃຫ້ມັນດີຂຶ້ນໄປເລື້ອຍໆ ຢ່າງທີ່ທຸກຄົນໄດ້ຕິຊົມມາເນາະ ກະຊິພັດທະນາຄຳຕິຄຳຊົມທີ່ທຸກຄົນໄດ້ຄອມເມັນມາ ກະອາດຊິກັບໄປພັດທະນາໃຫ້ເຈົ້າຂອງດີຂຶ້ນເນາະ. ກໍຕອນເຢັນອີກວັນໜຶ່ງເນາະ ສຳລັບທີ່ເຮົາໄປຍ່າງພູຜາມາແລ້ວ ຫຼືວ່າໄປກາບໄຫວ້ທຳບຸນມາແລ້ວ ເຮົາກະຊິຍ່າງໄປເບິ່ງເມືອງໂບຮານເນາະ. ສຳລັບໃຜມາກະບໍ່ຄວນພາດເນາະ ໄປເບິ່ງເມືອງໂບຮານທີ່ແບບວ່າຍັງອະນຸລັກໄວ້ເນາະ. ນີ້ເຮົາກະຊິມາຂີ່ເຮືອຂ້າມຟາກນັ້ນເອງເນາະ ກໍຄືແບບວ່າ ຄືວ່ານ້ຳເຈົ້າພະຍາແຫຼະເນາະ ຂ້າມຟາກໄປຟາກນັ້ນຟາກນີ້ເນາະ. ແຕ່ອັນນີ້ກໍຊິເປັນແບບວ່າແມ່ນ້ຳອີ່ຫຍັງກໍບໍ່ຮູ້ຄືກັນເນາະ ພາສາຈີນເຮົາກໍບໍ່ຄ່ອຍໄດ້ອັນນີ້ປານໃດເນາະ. ສຳລັບໃຫ້ທຸກຄົນໄດ້ເບິ່ງພາບບັນຍາກາດແລ້ວກັນເນາະ ແຕ່ວ່າຂໍ້ມູນເລິກໆເຮົາກໍບໍ່ຄ່ອຍຮູ້ປານໃດເນາະ. ນີ້ເຮືອເຮົາກຳລັງມາເນາະ ເຮົາກຳລັງຊິໄປອີກຂ້າງໜຶ່ງ ຫຼືວ່າໄປອີກຟາກໜຶ່ງ ຂ້າມຟາກນັ້ນເອງ ໄປໝ່ອງທ່ອງທ່ຽວ ສຳລັບແບບວ່າ ທຸກຄົນມາກໍຕ້ອງໄດ້ມາດູພາບບັນຍາກາດເມືອງຈີນສະໄໝກ່ອນ ຫຼືວ່າເມືອງຈີນ ຫຼືວ່າໄປຫາຫຍັງກິນນຳເນາະ. ສຳລັບການໄປທ່ຽວໄປຫຍັງກໍຄ້າຍໆວ່າຕະຫຼາດບ້ານເຮົາເນາະ ເຊິ່ງເອກະລັກເປັນແບບວ່າຈີນດັ້ງເດີມເນາະ. ເຮົາກໍບໍ່ແນ່ໃຈວ່າຈີນດັ້ງເດີມໃດ ນີ້ກໍເຮົາກໍຢູ່ກາງແມ່ນ້ຳເນາະ ກໍຊິມີຄ້າຍໆວ່າຮ້ານອາຫານກາງແມ່ນ້ຳ ເປັນວົງກົມເລີຍເນາະ. ໃຜມາຢາກກິນຫຍັງກໍໄດ້ ແຕ່ວ່າເຮົາບໍ່ໄດ້ມາຈຸດນີ້ເນາະ ເຮົາຊິຂ້າມຟາກໄປອີກຟາກໜຶ່ງ ເພື່ອວ່າໄປຊົມວິວບັນຍາກາດອີກຟາກໜຶ່ງເນາະ. ແຕ່ວ່າໄປອັນນີ້ ຂີ່ເຮືອໄປກໍໄດ້ ຫຼືວ່ານັ່ງລົດໄປກໍໄດ້ເລີຍເນາະ ບໍ່ໄດ້ຍາກເນາະ. ສຳລັບນີ້ກໍໄດ້ທັງສອງທາງເນາະ. ສຳລັບໃຜຢາກຂີ່ເຮືອກໍມາຂີ່ເຮືອ, ສຳລັບໃຜຢາກຂີ່ລົດໄປກໍຂີ່ລົດໄປໄດ້ເລີຍເນາະ. ແຕ່ສຳລັບເຮົາກໍມານັ່ງເຮືອເອົາບັນຍາກາດເນາະ, ເພື່ອວ່າຄັ້ງໜຶ່ງເຮົາໄດ້ມາ ເຮົາກໍເລີຍແບບວ່າ ຢາກໃຫ້ທຸກຄົນໄດ້ເຫັນວ່າພາບບັນຍາກາດຂອງການຂີ່ເຮືອເຮົາກະ ເຮືອໃນຈີນກະຊິເປັນປະມານໃດເນາະ. ສຳລັບຂີ່ລົດເຮົາກະ ທຸກຄົນກະອາດຊິເຫັນຢູ່ແລ້ວເນາະ ມັນກະຊິ ຂີ່ລົດມັນກະຄືໆກັນນະເນາະ ຂີ່ເຮືອມັນກະຊິໄດ້ອີກມຸມໜຶ່ງເນາະ. ນີ້ເຮົາກຳລັງຊິຮອດອີກຝັ່ງໜຶ່ງແລ້ວເນາະ ກຳລັງຊິຂຶ້ນເນາະ. ຄົນຂ້າມຟາກກໍຄ່ອນຂ້າງຊິຫຼາຍເນາະ. ອັນນີ້ມັນກໍສຳລັບແບບວ່າຄົນຢ່າງດຽວເນາະ ບໍ່ມີລົດມີຫຍັງຂ້າມນຳເນາະ ກໍສຳລັບວ່າເຮືອສຳລັບຄົນຢ່າງດຽວເນາະ. ກໍປະມານນີ້ ໃຫ້ທຸກຄົນໄດ້ເຫັນວ່າ ການທີ່ເຮົາມາເດີນທ່ຽວຈີນທີ່ເຮົາບໍ່ຮູ້ເລື່ອງລາວ ຫຼືວ່າບໍ່ຮູ້ພາສາຫຍັງເລີຍເນາະ ກໍຊິແບບວ່າເດີນແບບມົວໆຈັກໜ່ອຍ ແບບວ່າເດີນແບບວ່າບໍ່ເປັນແນວທາງປານໃດເນາະ ເດີນຍ່າງແບບສົມເປສົມປາໄປເລີຍເນາະ. ກໍຢາກໃຫ້ທຸກຄົນໄດ້ເບິ່ງພາບບັນຍາກາດວ່າ ວິວບ້ານເຂົາກັບບ້ານເຮົາມັນຊິແຕກຕ່າງກັນປະມານໃດເນາະ. ກະລາຍລະອຽດກະບໍ່ມີຫຼາຍປານໃດໃຫ້ທຸກຄົນໄດ້ເຫັນ. ນີ້ເຮົາກຳລັງຊິຍ່າງເຂົ້າເນາະ ກະຂ້າງໜ້າເຮົານີ້ເນາະ ກະເປັນຈຸດທີ່ແບບວ່າ ຖ້າໃຜຊິມາຂຶ້ນເຮືອກະຊື້ຕົ໋ວກ່ອນເນາະ ກະຄືບ້ານເຮົາ ຫຼືວ່າປະເທດໄທເນາະ ກະຊື້ຕົ໋ວຂຶ້ນໄປ ທີ່ລໍຄິວຂຶ້ນໄປ. ສຳລັບເຮົາມາ ເຮົາກະຍ່າງອອກທາງອອກໄດ້ເລີຍເນາະ ກະພາບບັນຍາກາດຄ້າຍໆກັນເນາະ. ນີ້ກະຄືແບບວ່າທ່າເຮືອສຳລັບຂ້າມຟາກໄປຟາກນັ້ນຟາກນີ້ ມັນສະດວກສະບາຍ ມັນຕົງດີນະ. ແຕ່ວ່າເຈົ້າຂີ່ລົດມັນກະອາດຊິອ້ອມໄປໜ້ອຍໜຶ່ງ ສຳລັບນັກທ່ອງທ່ຽວມັນກະຊິອ້ອມລະວົນໄກເນາະ. ເຮົາກະເລີຍມາຂີ່ເຮືອທ່ຽວບັນຍາກາດນີ້ເນາະ ກະຄືທາງເຂົ້າ ຫຼືວ່າຊຸມທາງເຮືອນັ້ນແຫຼະເນາະ. ກະຍິ່ງໃຫຍ່ອະລັງການເນາະ ສຳລັບປະເທດຈີນ. ທຸກຄົນກະມາກະຄ່ອນຂ້າງຊິຄຶກຄັກເນາະ ສຳລັບແບບວ່າຍາມແລງຍາມຫຍັງ ມາຍ່າງຫຼິ້ນຍ່າງຫົວ ມາຍ່າງຊົມບັນຍາກາດບ້ານເຂົາເນາະ. ກະເປັນໂອກາດມຸມໜຶ່ງ ແລະກະເປັນໂອກາດໜຶ່ງທີ່ເຮົາໄດ້ມາເນາະ. ຮ້ານຄ້າ ຫຼືວ່າຮ້ານຂາຍ ຮ້ານອາຫານນະເນາະ ກະຊິມີຄວາມຫຼາກຫຼາຍເນາະ ທັງແບບວ່າດັ້ງເດີມ ແລ້ວກະທັນສະໄໝມານຳເນາະ ກະແລ້ວແຕ່ໃຜຊິເບິ່ງຊິຫາເນາະ. ກະນີ້ແຫຼະເນາະ ເຮົາກຳລັງຊິຍ່າງເຂົ້າໄປໝ່ອງທີ່ແບບວ່າຕະຫຼາດແລ້ວກັນເນາະ ເປັນຕະຫຼາດຕອນແລງ ທີ່ແບບວ່າເອກະລັກເມືອງເກົ່າໄວ້ເນາະ. ກະອາດຊິບໍ່ເກົ່າປານໃດດອກ ເຮົາຍ່າງມາກະຊິເຫັນເກົ່າແດ່ບໍ່ເກົ່າແດ່ ຕົກແຕ່ງທີ່ແບບວ່າຄລາສສິກ ແລ້ວກະທັນສະໄໝໄປນຳເນາະ. ກະຢ່າງທີ່ທຸກຄົນເຫັນພາບບັນຍາກາດຕອນນີ້ເນາະ ເຮົາກຳລັງຊິຍ່າງເຂົ້າໄປຕະຫຼາດນັ້ນເອງເນາະ. ນີ້ກະຄືທາງເຂົ້ານັ້ນເອງ ກະຂອງກິນຂອງຂາຍກະບໍ່ແຕກຕ່າງຈາກບ້ານເຮົາເມືອງເຮົາເນາະ ກະຊິຄ້າຍໆກັນ ບາງຢ່າງກະອາດຊິບໍ່ມີໃນບ້ານເຮົາ ບາງຢ່າງກະອາດຊິມີເນາະ ກະບໍ່ແຕກຕ່າງກັນຫຼາຍປານໃດ. ແຕ່ວ່າເຮົາກະຢາກເກັບພາບບັນຍາກາດໃຫ້ທຸກຄົນໄດ້ເຫັນວ່າ ບ້ານເມືອງເຂົານີ້ກະເປັນຈັ່ງໃດແດ່ ສຳລັບໃຜທີ່ບໍ່ເຄີຍເຫັນເນາະ ບໍ່ເຄີຍມານັ້ນເອງເນາະ. ກະເບິ່ງ ເຮົາຊິຖ່າຍແບບວ່າລຽວໆເນາະ ບໍ່ແບບວ່າບໍ່ຕັດບໍ່ຫຍັງເນາະ ໃຫ້ທຸກຄົນໄດ້ເຫັນພາບບັນຍາກາດນີ້ແຫຼະເນາະ ເມືອງເກົ່າທີ່ແບບວ່າອະນຸລັກບ້ານເກົ່າເຂົາໄວ້ເນາະ. ແລ້ວເຮົາກະເລີຍເຂົ້າໄປຊົມຂ້າງໃນໄດ້ເນາະ ເນື່ອງຈາກເປັນບ້ານທີ່ບໍ່ແມ່ນໃຫ້ເຮົາຍ່າງເຂົ້າໄປຊົມໄດ້ເນາະ. ນີ້ກໍພາບບັນຍາກາດທີ່ເຮົາໄດ້ແບບວ່າຍ່າງເຂົ້າໄປຕະຫຼາດເນາະ ກະເປັນຕະຫຼາດທີ່ແບບວ່າໃຫຍ່ອີ່ຫຼີຄືກັນນະເນາະ. ຜູ້ຄົນກະຊວນກັນໄປຊວນກັນມາ ຄ່ອນຂ້າງຊິຫຼາຍເໝືອນກັນ. ນີ້ກໍຄືທາງເຂົ້າແລ້ວເນາະ ເຮົາທາງເຂົ້າແບບວ່າຍ່າງມາຈາກທ່າເຮືອ ແລ້ວກໍຍ່າງຊື່ເຂົ້າມາເລີຍເນາະ ກໍຊິປະມານນີ້ ພາບບັນຍາກາດ. ແຕ່ວ່າຖ້າວ່າຕອນກາງຄືນຍ່າງຄົນດຽວນີ້ກໍອາດຊິສຽວແດ່ຈັກໜ່ອຍເນາະ ເພາະວ່າມີ ກໍຢ່າງທຸກຄົນເຫັນນະເນາະ ມັນມືດມັນຫຍັງ. ນີ້ກໍເຖິງບັນຍາກາດແບບວ່າກາງຕະຫຼາດແລ້ວເນາະ ຄັນຊິເວົ້າແລ້ວ ກໍສອງຟາກຝັ່ງກໍເປັນຂອງກິນຊະສ່ວນໃຫຍ່ເນາະ ຂອງກິນຂອງດື່ມກໍບໍ່ອຶດເນາະ ຢ່າງທີ່ທຸກຄົນໄດ້ມາຊິມມາຊັອບກັນໄດ້ເນາະ. ນີ້ກໍເປັນຮ້ານທີ່ແບບວ່າໃຫຍ່ ຕ້ອງບອກວ່າເປັນຕະຫຼາດແບບວ່າອະນຸລັກ ບ້ານເກົ່າໄວ້ເນາະ ແຕ່ຕະຫຼາດອາດຊິບໍ່ເກົ່າປານໃດເນາະ ມີຄວາມທັນສະໄໝຢູ່. ກະຢ່າງທີ່ທຸກຄົນເຫັນນະເນາະ ຕະຫຼາດຢູ່ໃສມັນກະອາດຊິບໍ່ແຕກຕ່າງກັນມາກເກີນໄປເນາະ ບ້ານເຮົາ ຫຼືວ່າບ້ານອື່ນກະ ບາງຢ່າງກະມີຂາຍ ບາງຢ່າງກະບ້ານເຮົາກະບໍ່ມີຂາຍເນາະ. ນີ້ຄືພາບບັນຍາກາດຕອນເຮົາຊິຖ່າຍລຽວໆໃຫ້ທຸກຄົນໄດ້ເຫັນໄດ້ເບິ່ງວ່າພາບບັນຍາກາດ ນະຕອນທີ່ເຮົາຖ່າຍເປັນຈັ່ງໃດເນາະ. ນີ້ເຮົາກະຍ່າງຊົມເມືອງໂບລານນະເນາະ ເມືອງເກົ່າແກ່ນະເນາະ ຢ່າງທີ່ທຸກຄົນເຫັນນະເນາະ ກະອາດຊິບໍ່ເກົ່າຫຼາຍປານໃດ ແຕ່ເຂົາບອກວ່າເປັນເມືອງເກົ່າເນາະ ຢ່າງທີ່ເຫັນແລ້ວກັນເນາະ. ກໍຢ່າງວ່າແຫຼະເນາະ ເຮົາໄດ້ເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງໄດ້ເຫັນ ເປັນບຸນຕາເນາະ. ເຮົາກະມາຢຽບພື້ນທີ່ຕົວຈິງ ເຮົາກະຕື່ນເຕັ້ນຈັກໜ່ອຍເນາະ ເນື່ອງຈາກເຮົາກະພາສາຫຍັງເຮົາກະບໍ່ໄດ້ເນາະ ເຮົາມາແບບພາສາໃບ້ກັນຢ່າງດຽວເນາະ ຊີ້ຈູຈັບຈູຈັບເອົາຢ່າງດຽວເນາະ. ເຮົາກະບໍ່ຄ່ອຍເປັນພາສານະ ມີແຕ່ວ່າພາສາໃບ້ເປັນຢູ່ເນາະ. ນີ້ກະໝ່ອງມືດກະມືດເນາະ ໝ່ອງແຈ້ງກະແຈ້ງ ຢ່າງທີ່ທຸກຄົນເຫັນນະເນາະ. ຄັນຍ່າງໄປຄົນດຽວຫຍັງກະສຽວແດ່ຈັກໜ່ອຍເນາະ ບາງທີເຂົາຍ່າງມາຍ່າງໄປກະ ຖ້າດຶກໆແດ່ກະຊິຄືບ້ານເຮົານະເນາະ ບໍ່ແຕກຕ່າງກັນເນາະ. ແຕ່ວ່າກ້ອງວົງຈອນປິດກະຄ່ອນຂ້າງຊິຫຼາຍເນາະ ມີທຸກຊອກທຸກມຸມຄືກັນ ບໍ່ຕ້ອງຫ່ວງເລື່ອງຄວາມປອດໄພ. ນີ້ກະຄືແບບວ່ານີ້ ເມືອງໂບລານ ເຮົາກະຍັງບໍ່ເຫັນຄຳວ່າໂບລານແທ້ໆທູເນາະ ກະຍ່າງຊົມເມືອງນັ້ນແຫຼະເນາະ. ແຕ່ໂບລານອີ່ຫຼີກະຊິບໍ່ຮູ້ຄືກັນວ່າເປັນໂບລານແບບໃດ ແຕ່ວ່າໃຫ້ທຸກຄົນໄດ້ເຫັນໄດ້ເບິ່ງນຳກັນເນາະ. ເຮົາກະຊິແບບລຽວໆ ຍ່າງແບບຊິວໆ ຕາມສະໄຕຂອງເຮົາແຫຼະເນາະ. ຄລິບນີ້ກະເປັນຄລິບພູມໃຈສະເໜີເນາະ ທີ່ເຮົາໄດ້ມາຢຽບປະເທດຈີນເນາະ. ເຮົາກະຍັງຢູ່ທີ່ຊານຕຸງກັນເໝືອນເດີມເນາະ ເຮົາບໍ່ທັນໄດ້ຍ້າຍເມືອງ ຫຼືວ່າຍ້າຍເຂດຍ້າຍແຂວງເນາະ. ນີ້ເຮົາກະຍັງຢູ່ໝ່ອງເກົ່າ ຍ່າງແບບເລື້ອຍໆ. ນີ້ກະເປັນກຸ່ມມໍເຕີໄຊທີ່ເຂົາມາຈອດ ຈອດແລ້ວກະຖ່າຍຮູບເນາະ ກະເປັນມຸມໜຶ່ງທີ່ເໝືອນໃນກຸງເທບເນາະ. ກໍຫຼັງຈາກທີ່ເຮົານອນພັກຜ່ອນຮຽບຮ້ອຍເນາະ ເຊົ້າວັນໃໝ່ເຮົາກະຊິຍ້າຍເມືອງ ຫຼືວ່າຍ້າຍເຂດນັ້ນເອງເນາະ ເຮົາກະຊິໄປອີກເມືອງໜຶ່ງເນາະ. ນີ້ເຮົາກະກຳລັງຊິໄປຂຶ້ນລົດໄຟຄວາມເລັວສູງໃນປະເທດຈີນເນາະ ວ່າຄວາມເລັວກະຊິປະມານໜຶ່ງເນາະ. ເຂົາບອກວ່າປະເທດຈີນມີລົດໄຟຄວາມເລັວສູງຄ່ອນຂ້າງຊິຫຼາຍສາຍເໝືອນກັນ. ມື້ນີ້ເຮົາກະຊິມາລອງເບິ່ງວ່າລົດໄຟໃນເມືອງຈີນມັນເປັນຈັ່ງໃດເນາະ ລົດໄຟຟ້ານະເນາະ ບໍ່ແມ່ນລົດໄຟທຳມະດາ ລົດໄຟຟ້າເນາະ ເຮົາກະລືມບອກໄປ. ນີ້ເນາະ ລົດໄຟທີ່ເຮົາຊິຂຶ້ນກຳລັງມາເນາະ ຫົວຄ່ອນຂ້າງຊິແຫຼມເລີຍທີດຽວເນາະ. ລົດໄຟບ້ານເຮົາ ລົດໄຟຟ້າບ້ານເຮົາກະບໍ່ຄ່ອຍແຫຼມປານໃດ. ນີ້ກະຄືແບບວ່າຄວາມເລັວຄ່ອນຂ້າງຊິສູງເນາະ ປະມານ 300 ຫຼື 200 ກວ່າກິໂລແມັດຕໍ່ຊົ່ວໂມງ. ນີ້ກະຄືຊັ້ນປະຢັດເນາະ ທີ່ເຮົານັ່ງໄປ ເຮົາຊິມາປຽບທຽບກັບຊັ້ນ VIP ເນາະ. ມື້ນີ້ເຮົາກະນັ່ງທັງສອງຊັ້ນເລີຍທີດຽວເນາະ ເຮົາບໍ່ເລັ່ງສາຍ. ນີ້ກະຄື VIP ເນາະ ສຳລັບການນັ່ງລົດໄຟທີ່ຈະຜ່ານເມືອງໄປ. ນີ້ຄືຊັ້ນ VIP ມັນກະຈະດີແດ່ຈັກໜ່ອຍເນາະ ຊັ້ນປະຢັດກະຊິນັ່ງລວມກັນເນາະ. ນີ້ຄືພາບບັນຍາກາດຂ້າງທາງທີ່ເຮົາຂີ່ລົດໄຟຟ້າໄປເນາະ ກະຊິປະມານນີ້. ກະຕຶກຫຼາບ້ານຊ່ອງມາກມາຍຄືກັນເນາະ. ນີ້ກະຄືແບບວ່າພາບບັນຍາກາດໃຫ້ທຸກຄົນໄດ້ເຫັນວ່າ ການຂີ່ລົດໄຟໃນເມືອງເຂົາກະຊິປະມານນີ້. ນີ້ເຮົາກະນັ່ງຍ້າຍເມືອງນັ້ນເອງ ເຮົາກະນັ່ງຈາກເມືອງຊານຕຸງໄປອີກເມືອງໜຶ່ງເນາະ ເປັນເມືອງປາຍທາງທີ່ເຮົາຊິໄປ ກະຄືເມືອງຈີໜານນັ້ນເອງເນາະ. ເຮົາກຳລັງຊິຍ້າຍໄປເມືອງຈີໜານທີ່ເຮົາກຳລັງເດີນທາງໄປເນາະ. ນີ້ເຮົາກະມາເຖິງເມືອງຈີໜານເປັນທີ່ຮຽບຮ້ອຍເນາະ ກຳລັງຍ່າງອອກຈາກລົດໄຟນັ້ນເອງເນາະ ຂຶ້ນສະຖານີໄປເນາະ. ຮົາກໍມາຮອດເມືອງຈີໜານກັນເປັນທີ່ຮຽບຮ້ອຍເນາະ ກະສຽງອາດຊິບໍ່ຖືກບໍ່ນີ້ກໍຂໍອະໄພໄວ້ເນາະ ແລ້ວກະຢູ່ປະມານນັ້ນແຫຼະເນາະ ເມືອງຈີໜານ ຈີໜານອະໄລສັກຢ່າງນະເນາະ ກະມາຮອດເປັນທີ່ຮຽບຮ້ອຍເນາະ. ມື້ນີ້ເຮົາກະຊິມານອນຢູ່ຈີໜານຈັກຄືນສອງຄືນເນາະ ມາດູພາບບັນຍາກາດໃນເມືອງກະຊິປະມານນີ້ແຫຼະເນາະ. ເຮົາກະຊິຍ່າງໄປຂຶ້ນແທັກຊີ ນີ້ລະເນາະ ກໍຄືພາບບັນຍາກາດເມືອງຈີໜານທີ່ເຮົາໄດ້ຍ້າຍມາແລ້ວເນາະ. ຕຶກຫຼາບ້ານຊ່ອງມາກມາຍ ຖືວ່າເມືອງຈີໜານກໍເປັນເມືອງໜຶ່ງທີ່ແບບວ່າໃຫຍ່ຄືກັນເນາະ. ຕ້ອງບອກວ່າຕຶກຫຼາບ້ານຊ່ອງຫຼາຍດີເນາະ ແລ້ວກະໃກ້ສະໜາມບິນເນາະ. ມື້ນີ້ເຮົາກະຊິພາຊົມບັນຍາກາດເມືອງຈີໜານ ຢ່າງທີ່ທຸກຄົນເບິ່ງເນາະ ນະ ໃຫ້ທຸກຄົນເຫັນ ທຸກຄົນເບິ່ງວ່າພາບບັນຍາກາດເປັນຈັ່ງໃດໃນເມືອງນີ້ເນາະ. ຕ້ອງບອກວ່າເມືອງຈີໜານເປັນເມືອງທີ່ແບບຂຶ້ນຊື່ໃນເລື່ອງຂອງເບຍເຫຼົ້າເນາະ ກະຂຶ້ນຊື່ຂອງເລື່ອງຂອງເບຍເນາະ. ກະຊິ ມື້ນີ້ເຮົາໄດ້ມາແລ້ວ ເຮົາກະບໍ່ຄວນພາດຊິມາງານເບຍ ຫຼືວ່າຮ້ານເບຍນັ້ນເອງເນາະ. ກະຊິປະມານນີ້ ທາງເຂົ້າກະຊິສວຍງາມ ແລ້ວກະມີຫຼາຍຢ່າງໃຫ້ເຮົາໄດ້ເບິ່ງໄດ້ເຫັນເນາະ. ເຮົາກຳລັງຊິຍ່າງເຂົ້າໄປຊົມນີ້ເນາະ ຮ້ານເບຍທີ່ໃຫຍ່ທີ່ສຸດໃນເມືອງຈີໜານເນາະ. ນີ້ກໍພາບບັນຍາກາດມາຝາກທ່ານຜູ້ຊົມ ແລະ ທ່ານຜູ້ຟັງທຸກຄົນເນາະ. ຖ້າໃຜມາເບິ່ງຮອດຈຸດນີ້ແລ້ວກະເຊັ່ນເດີມເນາະ ຢ່າລືມກົດໄລ ກົດແຊ ກົດຕິດຕາມກັນໄວ້ ເພື່ອຊິບໍ່ພາດຄລິບໃໝ່ຂອງເຮົາເນາະ. ຕອນນີ້ເຮົາກຳລັງຊິຍ່າງເຂົ້າໄປງານເບຍທີ່ໃຫຍ່ທີ່ສຸດໃນປະເທດຈີນເນາະ. ຈະບອກວ່າຂຶ້ນຊື່ທີ່ສຸດໃນປະເທດຈີນກໍວ່າໄດ້ເນາະ. ເຮົາກະພາທົວ ຫຼືວ່າພາຊົມບັນຍາກາດວ່າມີຈັກບູດເນາະ ຫຼືວ່າມີຈັກຮ້ານ ຮ້ານເບຍເນາະ ສຳລັບທີ່ເຮົາໄດ້ມາເບິ່ງມາຊົມ ຫຼືວ່າມາລອງລົດຊາດຂອງເບຍຂອງປະເທດຈີນເນາະ. ຕ້ອງບອກວ່າຂຶ້ນຊື່ ກົມກ່ອມ ອະລ່ອຍໃຊ້ໄດ້ເນາະ ກະບໍ່ແພ້ຊາດໃດໃນໂລກຄືກັນເນາະ ເບຍຂອງປະເທດຈີນ. ເຮົາກະໄດ້ກິນມາຫຼາຍໆຍີ່ຫໍ້ແລ້ວເນາະ ກະຄ່ອນຂ້າງຊິໃຊ້ໄດ້ເນາະ ແຕ່ກະເຮົາກະບໍ່ບອກວ່າຍີ່ຫໍ້ຫຍັງເນາະ ແຕ່ກະຢູ່ໃນປະເທດຈີນນະເນາະ. ທັງສວນສະໜຸກ ທັງຮ້ານເບຍ ຄືຮ້ານເບຍຄືກັນເນາະ ກະຊິເປັນບູດໃຜບູດມັນເນາະ ກະຊິມາຈັດເບຍສົດໃຫ້ທຸກຄົນຊິມກັນເບິ່ງວ່າ ເບຍສົດກັບເບຍທີ່ບັນຈຸໃສ່ຂວດແລ້ວ ມັນຊິເປັນຈັ່ງໃດເນາະ. ເຮົາກະໄດ້ຍ່າງມາຫຼາຍໆບູດເນາະ ທີ່ຮ້ານເບຍທີ່ບອກວ່າຍິ່ງໃຫຍ່ ແລ້ວກະອະລັງການທີ່ສຸດເນາະ ຂອງຮ້ານເບຍ ແລ້ວກະຢູ່ຕິດລິມຊາຍຫາດທະເລນຳເນາະ. ເຮົາກະຊິພາຍ່າງຊົມ ຍ່າງດູບັນຍາກາດໂດຍລອບເນາະ ວ່າຮ້ານເບຍທີ່ຍິ່ງໃຫຍ່ທີ່ສຸດ ວ່າພາບບັນຍາກາດເປັນຈັ່ງໃດເນາະ. ຕ້ອງບອກວ່າທີ່ເຮົາຍ່າງມາ ຈະບໍ່ຕ້ອງເຂົ້າໄປກິນເບຍນຳເຂົາເນາະ ເຂົາຊິມີຄົນຢືນໃຫ້ເຈົ້າຊິມຟຣີເລີຍເນາະ. ຊາມຊິຮອດຮ້ານເບຍ ເຮົາກໍເມົາກ່ອນແລ້ວເນາະ. ຄັນວ່າໃຜຢາກກິນຟຣີຫັ້ນນະ ບໍ່ຕ້ອງຊື້ຈັກບາດກໍໄດ້ ເວົ້າພາສາບ້ານເຮົາເນາະ. ກໍຕົກແຕ່ງເປັນແບບວ່າມີຫຼາຍມຸມຫຼາຍໝ່ອງໃຫ້ເຮົາມານັ່ງຊິວ ແລ້ວກໍມາຖ່າຍຮູບຫຍັງໄດ້ເນາະ. ນອກຈາກທີ່ມາກິນເບຍກິນຫຍັງ ແລ້ວກໍຍັງມີມຸມຖ່າຍຮູບ ມີມຸມແບບວ່າໜ້າຮັກໜ້າຮັກສຳລັບການຖ່າຍຮູບ ເກັບພາບບັນຍາກາດຄັ້ງໜຶ່ງເຮົາໄດ້ມານະ. ບອກວ່າສວຍງາມໃນມຸມໜຶ່ງ. ນີ້ຄືພາບບັນຍາກາດຊາຍຫາດທີ່ຢູ່ເມືອງຈີໜານນະເນາະ. ມັນກະປະມານນີ້ເນາະ ໃຫ້ທຸກຄົນໄດ້ເຫັນວ່າປະມານນີ້. ແລ້ວກະຕັດມາຢູ່ທີ່ບູດເບຍຄືເກົ່າເນາະ. ກໍບອກວ່າແບຣນເບຍໃນປະເທດຈີນນີ້ ບອກວ່າມີຫຼາຍເນາະ ມີເປັນສິບແບຣນ ກໍວ່າກັນໄປເນາະ. ແບຣນທີ່ເຮົາມັກກໍມີແບຣນສອງແບຣນເນາະ ແຕ່ວ່າຖືກປາກຖືກຄໍສຳລັບເຮົາເອງເນາະ ກິນງ່າຍ ແລ້ວກໍດື່ມງ່າຍເນາະ. ແຕ່ທ່ານຜູ້ຊົມທ່ານຜູ້ຟັງມາເລືອກເອົາ ມາເບິ່ງເອົາ ແລ້ວກໍຊິຍ່າງຊົມບັນຍາກາດໃຫ້ທຸກຄົນ ກາດທີ່ເບຍທີ່ໃຫຍ່ທີ່ສຸດໃນປະເທດຈີນ. ບັນຍາກາດເປັນຕອນໃດເນາະ ກໍຄືແບບວ່າຕອນກາງເວັນເນາະ ບໍ່ທັນໄດ້ມືດປານໃດ ກໍອາດຊິປະມານ 3-4 ໂມງບ້ານເຮົາ ຄືເວລາຈີນກັບເວລາປະເທດລາວ ປະເທດໄທ ປະເທດຈີນກໍຊິໄວກວ່າບ້ານເຮົາຊົ່ວໂມງໜຶ່ງ ບອກໄປເນາະ ໄວກວ່າຊົ່ວໂມງໜຶ່ງ ກໍບໍ່ເປັນ ແບບວ່າບໍ່ແຕກຕ່າງປານໃດເນາະ. ນີ້ເຮົາມາຍ່າງກໍປະມານ 3-4 ໂມງໄດ້ເນາະ ແດດກຳລັງແບບວ່າອ່ອນໆ ແບບວ່າບໍ່ຮ້ອນປານໃດເນາະ. ຕ້ອງບອກວ່າມີກິດຈະກຳ ດ້ານກິດຈະກຳນີ້ບໍ່ອຶດເນາະ ເຕັມເລີຍ ຍ່າງຈົນປວດເບິດຂາພຸ້ນແຫຼະ ຊ່າງຊິເບິດຢູ່ງານເຂົາເນາະ. ງານ ຕ້ອງບອກວ່າງານ ໂອ້ຍ ຍິ່ງໃຫຍ່ເນາະ ທີ່ທຸກຄົນເຫັນເນາະ ເບຍ ແບຣນເບຍ ຫຼືວ່າຍີ່ຫໍ້ເບຍກໍຊິມາຈັດບູດໃຫ້ທຸກຄົນໄດ້ເຫັນໄດ້ເບິ່ງ. ນີ້ກໍເລີ່ມມືດແລ້ວເນາະ ເຮົາຍ່າງໄປຍ່າງມາກໍເລີ່ມມືດແລ້ວ. ບັນຍາກາດຊິປະມານນີ້ ໃຫ້ທຸກຄົນໄດ້ເຫັນໄດ້ເບິ່ງ. ຕ້ອງບອກວ່າເຮົາໄດ້ມາໃນຄັ້ງໜຶ່ງ ໄດ້ມາຢຽບປະເທດຈີນ ກໍເປັນບຸນຂອງເຮົາເນາະ. ມີໂອກາດເຮົາກໍຢາກໄປອີກຈັກເທື່ອສອງເທື່ອເນາະ. ເປັນປະເທດຈີນທີ່ເປັນແບບວ່າປະເທດທີ່ຍິ່ງໃຫຍ່ ແລ້ວກໍຫຼາກຫຼາຍວັດທະນະທຳເນາະ ແລ້ວກໍຫຼາກຫຼາຍຜູ້ຄົນ ຄົນກໍຄ່ອນຂ້າງຊິຫຼາຍ. ເຮົາກໍຝາກໄວ້ປະມານນີ້ແຫຼະ ຖ້າໃຜເຫັນ ຫຼືວ່າເບິ່ງເຮົາເປັນຕົວຢ່າງ ຖ້າໃຜຢາກມາຢາກຫຍັງກະອາດຊິບໍ່ໄດ້ມາຕາມເຮົາກໍໄດ້ ເຮົາກໍບໍ່ຮູ້ສະຖານທີ່ຄືກັນ ຫຼືວ່າມາຕາມທົວຕາມໄກກໍດີຄືກັນ. ນີ້ຄືພາບບັນຍາກາດ ເຮົາກຳລັງຊິເດີນທາງເມືອ ຫຼືວ່າກັບນັ້ນເອງເນາະ. ຕອນນີ້ເຮົາກຳລັງຊິກັບຈາກປະເທດຈີນ ກໍຄືວັນຂອງອີກວັນໜຶ່ງ ເປັນຄົບວັນທີ 7 ແລ້ວເນາະ ທີ່ເຮົາມາ. ນີ້ເປັນມື້ສຸດທ້າຍທີ່ເຮົາຊິອອກເດີນທາງກັບປະເທດໄທ ຫຼືວ່າ ກທມ ນັ້ນເອງເນາະ. ເຮົາກໍຊິຝາກໄວ້ສ່ຳນີ້ເນາະ. ຖ້າໃຜເບິ່ງແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມກັນໄວ້ ເພື່ອເປັນກຳລັງໃຈເຮົາທຳຄລິບຕໍ່ໆໄປເລື້ອຍໆ ແລ້ວກະຖ້າອີ່ຫຍັງຜິດພາດກໍຂໍອະໄພໄວ້ ນະ ທີ່ນີ້ເນາະ. ກະສຳລັບຄລິບນີ້ກໍຕ້ອງບອກວ່າຂອບຄຸນທີ່ເຈົ້າເບິ່ງມາຮອດຈຸດນີ້ແລ້ວ ແລ້ວກະຊິຮອດຕອນຈົບແລ້ວ ກໍຕ້ອງບອກວ່າກົດໄລ ກົດແຊ ຄົນລະໄລ ຄົນລະແຊເນາະ ເພື່ອຈະເປັນກຳລັງໃຈໃຫ້ເຮົາ ຫຼືວ່າເປັນແຮງກະຕຸ້ນ ເປັນແຮງຜັກດັນໃຫ້ເຮົາເຮັດຄລິບໄປຕໍ່ໆເລື້ອຍໆ. ກໍສຳລັບຄລິບນີ້ກໍກາບຄຳວ່າລາກ່ອນເດີປະເທດຈີນ ບາຍບາຍ.